ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີທຸກຄົນ ໝົດສູ່ໝ່ອງສູ່ບ່ອນເນາະ ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບທຸກໆທ່ານ ເຂົ້າສູ່ຊ່ອງໂນໂມຊາແນວເນາະ ພໍ່ແມ່ພີ່ນ້ອງ. ໂດຍທຸກຄົນ ຕອນນີ້ເຮົາກໍເປີດພາບຕອນແລງໆເນາະ ໃຫ້ໜ້າໃຫ້ຕາໄປ ຫຼາຍມື້ຫຼາຍວັນເຕີບເນາະທຸກຄົນ. ກະຄືຕອນນີ້ກະເນາະ ຫາກໍມາແຕ່ນາກ່ຽວເຂົ້າທຸກຄົນ ຫາກໍແລ້ວເນາະ. ອັນທີ່ຈິງມັນກ່ຽວເຂົ້ານະແລ້ວຫຼາຍມື້ແລ້ວແຫຼະ ແຕ່ຫາກໍຂົນເຂົ້າແລ້ວ ກໍເລີຍໄດ້ມາອັດຄລິບເນາະ. ແຕ່ລະມື້ກໍມາແຕ່ນາກໍຄ່ຳ ກໍເລີຍບໍ່ໄດ້ອັດຫັ້ນນະ. ມັນກໍມາຄ່ຳຢູ່ດອກ ຈົນແລ້ວ ແລ້ວກໍເລີຍອັດຄລິບ. ແນວຊິມາເລົ່າທຸກຄົນ ດຽວຕັ້ງໄວ້ໂທລະສັບໄວ້ກ່ອນ ດຽວຕັ້ງໂທລະສັບໄວ້ ບໍ່ໄດ້ເອົາໄມກັນສັ່ນເນາະ. ຂົນເຂົ້າຫາກໍແລ້ວມື້ນີ້ ກ່ຽວນາແລ້ວຫຼາຍມື້ແລ້ວແຫຼະ ຫາກໍຂົນແລ້ວ ຂົນ ໂອ້ ຫາບ ແບບວ່າຫາບຢາງນ້ຳນະທຸກຄົນ ສັກໄມ້ແລ້ວກໍຫາບ ກໍເລີຍຫາກໍໄດ້ຫາບສາມມື້ ບ່າຍຈົນວ່າປົງຊະ ນີ້ ຫາບ ແລ້ວກໍແນວຊິມາເວົ້າທຸກຄົນ ຄືປາກເຮົາເນາະ ເປັນລຸ້ນນີ້ໜັກແຮງເລີຍທຸກຄົນ. ມື້ຄືນນີ້ກໍ ອັນນີ້ກໍຕົ້ມນ້ຳຢູ່ໄວ້ກິນເນາະ ປາກເນາະ ເທິງເພດານນີ້ນະ ທັງເທິງເຫືອກ ເຫືອກຫັ້ນນະ ໂພງສີ່ຫ້າຕຸ່ມທຸກຄົນ ຈະກິນເຂົ້າບໍ່ໄດ້ ມັນຈະບໍ່ໄດ້ກິນເຂົ້າເລີຍ ເຈົ້າຂອງດຽວນີ້ ກໍໄປຕົ້ມເສັ້ນຮ້ອນກິນຫວ່າງທ່ຽງ ຫວ່າງບ່າຍ 2 ນີ້ແຫຼະ. ຢູ່ລຳຄໍນີ້ກໍເປັນຕຸ່ມເປັນຕຸ່ມ ເຈັບຄໍນຳ. ມື້ເຊົ້ານີ້ກິນແບບຊີໝາກພິກຫັ້ນນະ ຄິດວ່າມັນຊິບໍ່ແຊບ ກິນໄດ້ຄຳດຽວ ກໍບໍ່ໄດ້ກິນເຂົ້າເລີຍ ໄປນາຫາບເຂົ້າ ມັດເຂົ້າ ຈົນແລ້ວ ມາຈຶ່ງໄດ້ໄປຊື້ຮ້ອນ ແບບບໍ່ໄດ້ໃສ່ໝາກພິກເດ້ ຕົ້ມນ້ຳຮ້ອນ ແລ້ວກໍສົດນ້ຳອຸ່ນໆຫັ້ນນະ ເປັນລາມໆເລີຍໃນຄໍນີ້ ເຈັບ ກໍເລີຍຕົ້ມກິນນ້ຳຜາດຕອນນີ້ເນາະ. ອ້າວ ບໍ່ໜ້າເຊື່ອວ່າມັນຊິເປັນໜັກຂະໜາດນີ້ ທາງໃນປາກນີ້ກໍເປັນສາມຕຸ່ມເນາະ ແຕ່ມັນເປັນທາງເທິງຫັ້ນເດ້ ເທິງເພດານນະ ຫຼືວ່າເທິງເຫືອກຫັ້ນແຫຼະເນາະ ເຕັມມາເລີຍທາງເທິງນະ. ບໍ່ຮູ້ວ່າ ເຮົາກໍບໍ່ໄດ້ກິນຫຍັງນະທຸກຄົນ ແຕ່ມັນເປັນ ມື້ຄືນນີ້ຕື່ນຕັ້ງແຕ່ 3 ໂມງ ວານນີ້ກໍນອນຕາເວັນ ເມື່ອຍຫາບເຂົ້ານີ້ ເຈັບບີແຂ້ງນີ້ ເຈັບບ່ານີ້ ມາເຈັບປາກອີກ ຫາບເຂົ້າໄປວານນີ້ກໍໄປຮອດແລ້ວກໍບໍ່ໄດ້ພັກຜ່ອນເລີຍ ໂທກິນເຂົ້າກະຍ່າງໝົດມື້ໝົດເວັນ ຫຼົບຂຶ້ນຫຼົບລົງ ເພາະວ່າກ່ຽວແລ້ວ ແລ້ວມີແຕ່ມັດກັບຫາບຫັ້ນນະ ມັນເລີຍບໍ່ໄດ້ພັກຜ່ອນ. ບັດນີ້ແຫຼະ ກິນເຂົ້າກໍບໍ່ຄ່ອຍໄດ້ ທີແລກກໍຊິໄປຊື້ເຂົ້າມາຫຸງກິນແຫຼະ ແຕ່ມາແຕ່ນາຄ່ຳເລີຍບໍ່ໄດ້ໄປຊື້ ເພາະວ່າກິນເຂົ້າບໍ່ໄດ້ ເຮັດຈັ່ງໃດ ເປັນໜັກອີ່ຫຼີ ຊ່ວງນີ້ມັນຢູ່ໃນລຳຄໍນະທຸກຄົນ ອືດນ້ຳລາຍກໍເຈັບອີ່ຫຼີ ຄ້າຍໆຄືມັນເປັນບາດສ່ຳທີ່ສັງ ບາດທາງເທິງເພດານນີ້ກໍໄດ້ຕຸ່ມ ແລ້ວເຫຼືອງ ກໍເລີຍຕົ້ມໝາກໄມ້ກິນ ຕົ້ມຜາດ ບໍ່ແມ່ນໝາກໄມ້ດອກ. ທີແລກວ່າຢາກໄປເປົ່າ ເພາະວ່າຢາເຮົາກໍກິນແລ້ວທຸກຄົນ. ວັນນີ້ເປັນໜັກກວ່າລຸ້ນກ່ອນ ມັນເປັນຢູ່ນີ້ກັບລຳຄໍເນາະ ມັນລະອືດຍາກ ມັນເຈັບມັນຮ້ອນ. ທີແລກວ່າຢາກໄປເປົ່າ ຟັງເບິ່ງ ຄັນມັນບໍ່ໄຄກໍຊິໄປເປົ່າ ເປົ່າບັດມັນຄະລຳໂພດນະທຸກຄົນ ກິນໄດ້ແຕ່ກົບ ກາຍນັ້ນກິນບໍ່ໄດ້ ເຮົາບັດບໍ່ໄດ້ກິນກົບຫັ້ນນະ ເຮົາເບື່ອ ຄືບໍ່ຢາກຫັ້ນນະ. ຟັງເບິ່ງ ມັນເປັນບາດນີ້ອາການໜັກ ມັນຢູ່ໃນລຳຄໍນີ້ແຫຼະ ມັນເປັນຕຸ່ມນະ ມັນປາກດຸ່ມນະ ທາງເທິງບັດດຸ່ມມາເລີຍ ທາງເທິງເຫຼືອງນະ ສາມສີ່ໝ່ອງ. ເຈົ້າກໍຊິໄດ້ຍິນສຽງເພງທຸກຄົນ ເຂົາເຈົ້າເປີດເພງເຮືອນໃກ້ເນາະ ເພາະວ່າເພິ່ນໄດ້ເຂົ້າ ເພິ່ນເຂົ້າມາບ້ານແລ້ວນະ. ເຮົານັ້ນແລ້ວແຕ່ຄົນຂຶ້ນມື້ນີ້ ແຕ່ຍັງບໍ່ທັນໄດ້ປັ່ນ ບໍ່ຮູ້ວ່າຊິໄດ້ປັ່ນມື້ໃດ ແບບວ່າລົດເຂົາເຈົ້າຂຶ້ນມາວິກ ມັນລົດປັ່ນນະ ມັນບໍ່ມີ ມັນກໍເຈັບ. ຟັງເບິ່ງມື້ອື່ນ ເພິ່ນບໍ່ໄດ້ໄປນາ. ບັດນີ້ປ້າຍປາກ ມັນບໍ່ປ້າຍ ຢູ່ພີ້ ຢາຕົວປ້າຍປາກ ມັນຢູ່ໃກ້ໆກົກລີ້ນພີ້ທຸກຄົນ ຫວ່າງເດືອກໄກ່ຫັ້ນນະ ຢູ່ເພດານເທິງໆ ຫຼືວ່າເຫຼືອກຫັ້ນແຫຼະເນາະ. ເຮືອກເລືອກ. ເຮົາບໍ່ເຄີຍເປັນໃນລຳຄໍຈັກເທື່ອ ຄັ້ງແລກ. ແຕ່ເກົ່າມີເປັນນຳປາກ ເທິງເພດານກໍຍັງບໍ່ເຄີຍເປັນຈັກເທື່ອ ມີແຕ່ເປື່ອຍແຖວຂີ້ສົບ ແຖວເທິງທາງນີ້ ແຕ່ອັນນີ້ເປັນຢູ່ເທິງເພດານກັບຢູ່ຄໍພີ້. ນ້ຳລາຍກໍຄືແບບວ່າບາດໃຫຍ່ອີ່ຫຼີໃດ໋ ເຈັບ ກິນເຂົ້າບໍ່ໄດ້ຫັ້ນແຫຼະເນາະ. ສົດນ້ຳຮ້ອນເຂົ້າຈັ່ງໄດ້ມີແຮງ. ມັນກໍຕົ້ມນ້ຳ ເຈົ້າກໍຊິໄດ້ຍິນສຽງເພງເພິ່ນເນາະທຸກຄົນ ຄ່ຳແຮງລະ ມາແຕ່ນາ ເຮັດວຽກກໍເມື່ອຍແລ້ວ ແບບວ່າເຮົາກິນເຂົ້າບໍ່ໄດ້ຫັ້ນ. ມື້ເຊົ້ານັ້ນກໍຕົ້ມກິນນ້ຳຜັດຕັ້ງແຕ່ເຊົ້າ ຢາກກິນເຂົ້າ ບັດນີ້ກິນເຂົ້າເຂົ້າໄປບໍ່ໄດ້ ມັນອື່ນບໍ່ໄດ້ ມັນເຈັບ ມັນແສບ ຈັ່ງໄປຊື້ລ້ອນ ບໍ່ໄດ້ໃສ່ພິກໃສ່ຫຍັງໄດ໋ ໃສ່ແຕ່ເກືອແປ້ງນົວ. ຢ້ານແລ້ວ ທໍລະມານ ຕື່ນແຕ່ເຊົ້າ ມື້ເຊົ້ານີ້ກໍມານອນບໍ່ຫຼັບ ມັນຮ້ອນ ມັນແສບ ຄ້າຍໆອາກາດເຢັນມັນແຮ່ງເຈັບ ກໍເຈັບຍາກ ມັນແສບນະທຸກຄົນ ຄືຢູ່ພີ້ເນາະ ອຶດນ້ຳລາຍ ບັດເຮົາເຈັບປານນີ້ ມີແຕ່ຢາກອຶດແຕ່ນ້ຳລາຍເດ້. ຄ່ຳແຮງແລ້ວ ກ່ຽວເຂົ້າກໍຫາກໍແລ້ວ ກໍເລີຍຫາຍໜ້າຫາຍຕາໄປຫຼາຍມື້. ເປັນໜັກອີ່ຫຼີ ລາມໆຢູ່ທາງເທິງປາກ ແລ້ວພໍດີເຂົ້າກັນກັບຄໍ ເປັນໜ້າຕາກໍບໍ່ສົດໃສເລີຍ. ຢາກກິນເຂົ້າ ຈັກຊິກິນໄດ້ຫຼືບໍ່ຕອນແລງ ຖ້າກິນເຂົ້າຕອນແລງບໍ່ໄດ້ກໍຖືວ່າໝົດມື້ເລີຍ ບໍ່ໄດ້ກິນເຂົ້າ ແຕ່ບໍ່ໄດ້ຊື້ໝີ່ຊື້ຫຍັງມາໄວ້. ມັນຮ້ອນ ຮ້ອນໃນຄໍ ຮ້ອນມັນລຸມຫັ້ນນະທຸກຄົນ. ຫົວໜ້າເຊື່ອວ່າເປັນລຸ້ນນີ້ໜັກເອົາເລີຍ ເຮົາບໍ່ເຄີຍເປັນປານນີ້ ມີແຕ່ເຄີຍປາກລຸ່ມປາກລອກແທ້ເນາະ ແລ້ວຂີ້ສົບ ອັນນີ້ລຳຄໍກັບເທິງເພດານ ຄັ້ງແລກແຕ່ເຮົາເວົ້າຫັ້ນແຫຼະ. ບໍ່ໄດ້ມ່ວນລະ ຢູ່ກໍເຫງົາຢູ່ລະ ຄິດໄປມາລຳມາລອຍນະ ແຕ່ບໍ່ເຄີຍເປັນໜັກຂະໜາດນີ້ ຈົນກິນເຂົ້າບໍ່ໄດ້ ແຕ່ເກົ່າພໍກິນໄດ້ ອັນນີ້ວ່າກິນເຂົ້າບໍ່ໄດ້ ມັນຄິດອຸກແລ້ວທຸກຄົນ ມັນຊິເປັນຈັ່ງໃດ ເຮົາບັດບໍ່ເຫັນຫັ້ນນະ ແຕ່ເທິງເພດານຍັງພໍວ່າຍັງແຍງເຫັນ ອັນນີ້ລຳຄໍນີ້ຕິ ມັນແຍງບໍ່ເຫັນ ຈັກເປັນຕຸ່ມນ້ອຍຕຸ່ມໃຫຍ່ສ່ຳໃດ ຈັກລຸ່ມນ້ອຍລຸ່ມໃຫຍ່ສ່ຳໃດ. ກິນມື້ເຊົ້ານີ້ ອືນເຂົ້າລົງຈົນນ້ຳຕາຄຸປຶກໆ ເຈັບອີ່ຫຼີ ຄືເຂົ້າຍຳບໍ່ແຫຼກນີ້ແຫຼະ. ບໍ່ເຄີຍເຫັນ ຄັ້ງແລກທີ່ເປັນໜັກໜ່ວງຂະໜາດນີ້. ເຮົາກໍຍັງນະ ເພິ່ນເວົ້າອັນນະ ເວົ້າວ່າຂາດວິຕາມິນ ເພີ່ມຢາ ບັດນີ້ມັນແຮ່ງເປັນຖີ່ ສັກຢາເຂົ້າສອງເຂັມ ມັນແຮ່ງເປັນຖີ່. ຄິດອຸກເດີທຸກຄົນ ຢ້ານເປັນມາລຳມາລອຍ ແບບວ່າເຮົາອືນນ້ຳລາຍແບບນີ້ກໍມັນນັ້ນເລີຍຫັ້ນນະ ຂີ້ງໍຢາກເຂົ້າຢູ່ເດນີ້ ຢາກອ້ອຍໆ ໃນຄົນບໍ່ໄດ້ເປັນຫຍັງເນາະ ມັນກໍຢາກເຂົ້າທຳມະດາ ເຮັດວຽກເມື່ອຍໆ ຜູ້ໄທກິນເຂົ້າບໍ່ໄດ້ນີ້ກໍອຸກອັ່ງແລ້ວ. ນີ້ແຫຼະທຸກຄົນເອີຍ ສຳລັບຄລິບນີ້ກໍປະມານນີ້ເນາະ ຂໍຕົວຈົບຄລິບກ່ອນ ຢາກກິນເຂົ້າ ຍັງບໍ່ໄດ້ກິນເຂົ້າ ເພາະຄ່ຳມັນກິນແຕ່ເສັ້ນຮ້ອນ. ນັ້ນແຫຼະ ຖ້າຫາກວ່າແມ່ນປະການໃດບໍ່ສົມມາພາຄວນທາງໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ຄຳວ່າເຮົາເຈັບເຮົາປວດແບບນີ້ ນ້ຳລາຍນີ້ກໍຈັກມາແຕ່ໃສ ມີແຕ່ຢາກອືນ. ຄົນໄປແລ້ວ ຄ່ຳແລ້ວເນາະ ເຈີກັນຄລິບໜ້າທຸກຄົນ ສະບາຍດີແລ້ວ.